ຕອນນີ້ບ່າວຄຳກໍຊິຮອດທ່າເຮືອແລ້ວນະພີ່ນ້ອງ. ເສັ້ນທາງນີ້ມັນເປັນມັນເລີຍເນາະ. ດຽວລົງໄປຖາມກ່ອນວ່າເຮືອເພິ່ນອອກຈັກໂມງ. ຕອນນີ້ 11 ໂມງ 12 ນາທີ. ຈາກວຽງຈັນມາກໍໃຊ້ເວລາປະມານ 3 ຊົ່ວໂມງເຄິ່ງ 4 ຊົ່ວໂມງນະພີ່ນ້ອງ. ຫາຕັ້ງຂີ່ນີ້ປະມານ 3 ຊົ່ວໂມງ ຕັ້ງຂີ່ມາ ມັນບໍ່ໄດ້ຈອດຖ່າຍຄລິບ ບໍ່ໄດ້ຜ່ອນຄວາມໄວຫັ້ນນະ. ອັນນີ້ໄດ້ຊະລໍໃນບາງຈຸດພີ່ນ້ອງ. ເສັ້ນທາງລົງທ່າເຮືອ. ບໍ່ຮູ້ວ່າມີຈັກທ່າເດີພີ່ນ້ອງ ຖາມເພິ່ນກ່ອນ. ໃນແຜນທີ່ນີ້ມີສອງທ່າເນາະ ໃກ້ໆກັນນີ້ແຫຼະ. ດຽວລອງຖາມເພິ່ນກ່ອນ. ໜ້າຈະມີທ່າດຽວຕິບໍ? ຖາມກ່ອນນະພີ່ນ້ອງເນາະ. ຄ່າເຮືອລົດຄັນນີ້ 220,000 ນະພີ່ນ້ອງ ຄົນ 80. ຖ້າເປັນລົດນ້ອຍລະເພິ່ນໄລ່ 100,000 ເນາະ ລົດນ້ອຍ 100,000 ລົດໃຫຍ່ 220,000 ວ່າຊັ້ນຊະ. ລື່ນກັນຫຼາຍເດ້ເນາະ ລົດກໍບໍ່ໄດ້ໃຫຍ່ພໍປານໃດນະພີ່ນ້ອງ. ນີ້ແມ່ນເຮືອທີ່ເພິ່ນຈະໄປ ກໍຊິເປັນເຮືອຄິວພີ່ນ້ອງ ເຮືອຄິວປ່ຽນກັນໄປ ມື້ລະຖ້ຽວສອງຖ້ຽວ. ອອກຈາກທ່າເຮືອກໍປະມານ 12 ໂມງເຄິ່ງເນາະ. ບັນຍາກາດຢູ່ທີ່ທ່າເຮືອຫຼັກ 24 ເມືອງອະນຸວົງ ແຂວງໄຊສົມບູນເນາະ. ອັນນີ້ບັກພີ່ນ້ອງ ບັກກໍມີບັກແກ່ແຮ່ແດ່ເນາະ ບັກລົດໃຫຍ່ແດ່ ກໍແລ້ວແຕ່ກໍລະນີ. ເສັ້ນທາງລົງນີ້ ມີຮ້ານຂາຍເຄື່ອງພີ່ນ້ອງ. ນີ້ແມ່ນເຮືອທີ່ເຮົາຈະໄປເນາະ ເອົາລົດເຂົ້າໃນນີ້ ແລ້ວກະອອກເດີນທາງ. ບັນຍາກາດໃນທ່າເຮືອ. ເພິ່ນກໍໄດ້ປາມາເນາະພີ່ນ້ອງ ດຽວໄປສ່ອງເບິ່ງກ່ອນ ໄດ້ປາຫຍັງແດ່. ນີ້ປາແຫ້ງນະພີ່ນ້ອງ. ບໍ່ໄດ້ປາສົດຫວາອ້າຍ? ບໍ່ໄດ້ປາສົດຫວາ? ປາເດ້ ມີຕິ? ມີ. ເບິ່ງຊື່ ເອົາລົດຈັກມາ ເຫັນໄດ້ປາຫຼາຍຊື່ ປານ້ອຍເນາະ. ໄປແລ້ວ ໄປແລ້ວ ຂາຍແລ້ວ ບໍ່ເປັນຫຍັງ. ເພິ່ນເກັບຊື້ປາຢູ່ນີ້ເນາະ ລົດຫົກລໍ້ພຸ້ນເດ້ພີ່ນ້ອງເອີຍ ຫຼາຍໂຕນນີ້. ທ່າເຮືອຫຼັກ 24 ດຽວເບິ່ງເພິ່ນໄດ້ປາຫຍັງແດ່ເນາະ. ບັນຍາກາດຟ້າຄຶ້ມໆ. ຈັກເຮືອ 390 ເນາະ ຮອນດ້າ ເຮືອ 10 ແຮງ 12 ແຮງ ໃຫຍ່ຢູ່ເດ້. ພີ່ນ້ອງ ຖ່າຍລົງຄລິບເດີ ເດີ ໄດ້ລະ. ປາເຄິງ ປາສະກາງ ປາສູດ ປາເຄິງຢູ່ນີ້ ໃຜຢາກກິນປາເຄິງລາຄາບໍ່ຮອດ 200,000 ລະມາພີ້ເດີເນາະ 180,000 ກໍມີຂາຍຢູ່ນີ້ນະ. ຫຼາຍປາໂພດເນາະ. ເປັນເຮືອເຫຼັກພີ່ນ້ອງ ມີເຮືອເຫຼັກເຮືອໄມ້ເລາະຢູ່ນຳນີ້ແຫຼະ. ນີ້ປາຄໍ່ຕິບໍ່ນີ້ ນີ້ປາຄໍ່ນີ້ນະ ປາຄໍ່ທຳມະຊາດເນາະ. ລົງບັກ ລົດໃຫຍ່ ລົດຈັກກະລົງພີ້. ນີ້ແມ່ນບັກນະພີ່ນ້ອງ ມີຫ້ອງນ້ຳຈົບເຈືອເດ້ ເຮືອແຕ່ລະລຳເນາະ ແຕ່ວ່າຖ້າເປັນເຮືອນ້ອຍໜ້າຈະບໍ່ມີ. ນີ້ມີຫ້ອງນ້ຳສ່ວນໂຕນີ້ ນີ້ຖັງນ້ຳມັນ ບັກເນາະ ເຮືອເຫຼັກ. ນີ້ຄືຊິມີຫ້ອງນ້ຳນີ້ ບາງລຳເພິ່ນກໍແຕ່ງຫ້ອງນ້ຳຫ້ອງຫຍັງໃສ່. ອັນນີ້ເຮືອຕິດອັນຝັ່ງເນາະ ໄດ້ງັດອອກ ສອງສາມຄົນງັດຈຶ່ງອອກໄດ້ເນາະ ນ້ຳລົງໄວໂພດລະ ເຮືອຄ້າງໂຄກຫັ້ນນະ ອັນນີ້ກໍໄດ້. ກ່ອນຊິລົງນີ້ບໍ່ແມ່ນງ່າຍ. ຍ້າຍປາຂຶ້ນເຮືອເລີຍພີ່ນ້ອງ. ປານິນກໍມີເນາະ ປາຂາວກໍມີ ປາຂີ້ຫຼາມກໍມີ. ດຶງໄປເຕີມແລ້ວມັນຫົວສະເທິນ ທາງໜຶ່ງ. ຫຼາຍໆ ພີ່ນ້ອງ ປາກ້າກໍມີອີກ. ເພິ່ນກຳລັງຍໍປາຂຶ້ນນະພີ່ນ້ອງ ຊ່ວຍກັນອອກເຮືອເທແຮງ. ຄົນກໍເລີ່ມມາເນາະ ເວລາເຮືອມໍ່ຊິອອກນີ້ ນີ້ມາເລື້ອຍໆ. ຖືວ່າຄົນໂດຍສານທາງນີ້ກໍຫຼາຍພີ່ນ້ອງ. ດຽວກໍເອົາເຮືອຂຶ້ນ ດຽວກໍເອົາລົດຂຶ້ນເຮືອແລ້ວກັນເດີນທາງເນາະ. ນີ້ເຄື່ອງບ່າວຄຳກໍໄດ້. ລົດລົງເນາະ ເພື່ອຈະເອົາຂຶ້ນເຮືອ. ກຳລັງຈະອອກເດີນທາງນະພີ່ນ້ອງ. ປັກລຳໜຶ່ງໃສ່ລົດໃຫຍ່ໄດ້ສາມສີ່ຄັນເນາະ. ໂຕນີ້ແມ່ນລາຄາເໝົາເນາະ ເພິ່ນເໝົາພິເສດໄປ ໄປກັບຄືວ່າ 3-4 ລ້ານນີ້ປະນະພີ່ນ້ອງ ໄລຍະປະມານ 2 ຊົ່ວໂມງປາຍ ຂາດຽວເນາະ. ສ່ວນເຮົາຂີ່ເຮືອນ້ອຍເອົາ 300,000 ລວມຄົນລວມລົດພີ່ນ້ອງ ປະມານ 15 ໂດລາເນາະ ຄ່າເຮືອ. ເອົາ ຖ້າໄປຖ້າມານີ້ແຫຼະ. ເພິ່ນໄປກ່ອນລົດໃຫຍ່ນະ ເນື່ອງຈາກເພິ່ນເໝົາພິເສດເນາະ ບໍ່ໄດ້ຖ້າຫຍັງ. ໄວເຕີບພີ່ນ້ອງ ບັກນະ ແລ່ນລຶດໆ ຄືວ່າຊິແລ່ນຊ້າຊັ້ນດອກ. ດຽວຕຳແລ່ນລົງເນາະພີ່ນ້ອງ ຕຳແລ້ວກໍເອົາເຂົ້າ. ຄັນອ່າວໃຫຍ່ເລີຍເນາະ. ເກັບເຄື່ອງຂຶ້ນເທົ່ານັ້ນ ດຽວກໍເດີນທາງແລ້ວເນາະ. ເຮືອອອກເລດນະພີ່ນ້ອງ ຈາກ 12 ໂມງເຄິ່ງ ຕອນນີ້ແມ່ນປະມານ 1 ໂມງເຄິ່ງລະ 1 ຊົ່ວໂມງ. ຖ້າລົດຄິວຢູ່ເນາະ ເພິ່ນວ່າທາງເພຊັ້ນເດ້. ເອົາ ຖ້າກໍຖ້ານຳເພິ່ນພີ່ນ້ອງ ຖ້ານຳກັນນີ້ແຫຼະ ເບິດນີ້. ພີ່ນ້ອງ ລົດຄິວມາແລ້ວເນາະ. ໂອ້ ຄົນຫຼາຍລົດຄິວນີ້. ກໍຊິໄດ້ໄປແລ້ວປານນີ້ນະ. ຕິດຕາມນຳກັນພີ່ນ້ອງ ລົດຄິວມາແລ້ວ. ການເດີນທາງແບບແອັດເວັນເຈີເນາະ. ເຕັມເລີຍເນາະ ຜູ້ໂດຍສານນີ້ລວຍເລີຍ. ອ້າວ ກຳລັງເລີ່ມລົງມາພີ່ນ້ອງ ປະມານ 10 ຄົນພຸ້ນລະ ໄຫຼໆລົງມານີ້. ເບິ່ງດູວ່າເປັນຕາຖ້າຢູ່ບໍ່ ຜູ້ສາວງາມຢູ່ບໍ່? ແສງແດດກໍຈ້າໆ ພີ່ນ້ອງເອີຍ. ຫຼາຍຄົນຢູ່ເນາະ ລົງມາ ດຽວກໍເດີນທາງອອກລະ. ຖືວ່າເຮືອມື້ນີ້ນີ້ແມ່ນຄົນເຕັມນະພີ່ນ້ອງເອີຍ ທັງລົດທັງຄົນ. ຄົນກໍປະມານ 20 ປາຍຄົນນີ້ແຫຼະເນາະ. ເອົາ ແຍ່ກັນນັ່ງ ດຽວເບິ່ງວິວສອງຟາກຂ້າງຊິເປັນຈັ່ງໃດເນາະ ຕິດຕາມໄປນຳກັນ. ກຳລັງຈັດເຄື່ອງຂຶ້ນຢູ່ເນາະ. ຈັດເຕັມເຮືອມື້ນີ້. ອ້າວ ກຳລັງອອກເດີນທາງພີ່ນ້ອງ. ທຳມະຊາດສວຍງາມເນາະ. ແຕ່ວ່າຊ່ວງນີ້ນ້ຳລົງຫຼາຍ ເນື່ອງຈາກເພິ່ນປ່ອຍນ້ຳກຽມ ຕ້ອນຮັບນ້ຳໃນລະດູຝົນທີ່ຈະມາເຖິງເລີຍເນາະ. ເຮືອນີ້ ລົດນີ້ກໍຖ້າຮັບຄົນຈາກທ່າເຮືອນາຕູ້ມາເນາະ ລົດສອງແຖວຄັນນີ້. ໄປເດີນທາງນຳກັນພີ່ນ້ອງ ທີ່ນີ້ທ່າເຮືອຫຼັກ 24 ບ້ານຫຼັກ 24 ເມືອງອະນຸວົງເນາະ ແຂວງໄຊສົມບູນ ພີ່ນ້ອງເອີຍ. ນີ້ແມ່ນລົດແກ່ແຮ່ໃຊ້ໃນການຂ້າມບັກນະພີ່ນ້ອງ ຂີ່ບັກຂ້າມ. ໂອ້ ບັກເຂົາບັກໃຫຍ່ເລີຍເນາະ. ບັກເຂົາພີ່ນ້ອງ ບັກເຂື່ອນນ້ຳງື່ມ 2 ເນາະ ອ່າງນ້ຳງື່ມ 2. ມູນຄ່າຫຼາຍພັນລ້ານເດ້ພີ່ນ້ອງ ບັກລຳໜຶ່ງ ບໍ່ແມ່ນງ່າຍ. ອ່ະ ດຽວເດີນທາງຕໍ່ເນາະ ຖ່າຍເປັນໄລຍະໄລຍະ ເຫັນອີ່ຫຍັງແດ່ກໍຊິຖ່າຍໃຫ້ເບິ່ງ. ອັນນ່າ ເດັກທະນາຄານ. ເຮືອລຳນັ້ນແຮ່ງຄົນຫຼາຍນະພີ່ນ້ອງ ລຳນັ້ນ. ນີ້ເປັນໝູ່ບ້ານຢູ່ລະຫວ່າງອ່າງນ້ຳງື່ມ 2 ເນາະ. ນ້ຳທະເລຊ່ວງນີ້ນີ້ເປັນສີຟ້ານະພີ່ນ້ອງ. ຄຳຊາຍນີ້ແມ່ນເພິ່ນຮ້ອງວ່າບໍ່ຄຳຫ້ວຍຊາຍບໍ່ເນາະ ເພາະຢູ່ໃນແຜນທີ່ມັນໂຊຂຶ້ນ ເປັນບໍ່ຄຳແຫ່ງໃໝ່ຂອງແຂວງໄຊສົມບູນທີ່ຂຸດຄົ້ນນະພີ່ນ້ອງ ແຕ່ກໍຫຼາຍປີແລ້ວແຫຼະ. ເຮົາອາດຈະບໍ່ເຫັນ ເພາະວ່າເຮົາຢູ່ທາງດ້ານລຸ່ມເນາະ ແຕ່ວ່າຖ້າບິນໂດຣນ ຫຼືວ່າເບິ່ງທາງສະພາບອາກາດນີ້ນະ ເຮົາຈະເຫັນເນາະ ຄັນຖ້າເຮົາບິນໂດຣນເບິ່ງ ຢູ່ຫັ້ນ. ການເດີນທາງກໍໄປດ້ວຍຄວາມເນີບໆນະພີ່ນ້ອງ ເນີບໆ ຊ້າໆ ດຽວກໍຮອດຈຸດໝາຍປາຍທາງແລ້ວເນາະ. ໃຊ້ເວລາການເດີນທາງປະມານເກືອບ 2 ຊົ່ວໂມງເນາະ. ນີ້ກໍເປັນໝູ່ບ້ານຊາວປະມົງ. ເພາະບາງຄົນກໍຍຶດຖືອາຊີບຫາປູຫາປາຫັ້ນແຫຼະເນາະ. ອ່ະ ດຽວກໍຮອດທ່າເຮືອແລ້ວ ບ່າວຄຳກໍຊິຊາດໂທລະສັບ ເພາະວ່າແບັດເຕີຣີກ້ອງຊິເບິດແລ້ວນະພີ່ນ້ອງ. ບໍ່ຮູ້ວ່າມື້ນີ້ຊິໄດ້ນອນໃສ ຕິດຕາມໄປນຳກັນເນາະ. ທຳມະຊາດອ່າງນ້ຳງື່ມ 2. ນນີ້ແມ່ນຊິຮອດທ່າເຮືອນາຕູ້ເນາະພີ່ນ້ອງ. ອັນນີ້ແມ່ນແພປາເພິ່ນ. ແພຫາປາເນາະ, ບາງຄົນກໍມາຫາປານຳ ເຮັດໄຮ່ນຳຊີ້ນະເນາະ. ຄືແບບບັນຍາກາດສອງຟາກຂ້າງນັ້ນກໍເປັນພູເນາະ, ເປັນພື້ນທີ່ນ້ຳບົກກວ້າງຄືອ່າງນ້ຳງື່ມໜຶ່ງພີ່ນ້ອງ. ພໍປະມານໜຶ່ງ ແຕ່ມັນເປັນງ່າເປັນງ່າໄປວ່າຊັ້ນຊະເນາະ. ມີການຂຸດທ່ານັ້ນທ່ານີ້ຢູ່. ບາງເທື່ອເພິ່ນກໍມາຂຸດສຳຫຼວດເສັ້ນທາງເດີພີ່ນ້ອງ, ວາງນັ້ນວາງນີ້ ແລ້ວກໍສຳຫຼວດນັ້ນນີ້ຫັ້ນແຫຼະ. ເອົາ ດຽວຮອດທ່າເຮືອຖ່າຍເບິ່ງຕື່ມບາດໜຶ່ງ. ມໍ່ຊິຮອດແລ້ວນະພີ່ນ້ອງ, ແຕ່ວ່າຢ້ານແບັດເບິດກ່ອນ, ຕັດເປັນໄລຍະໄລຍະນຳກັນເນາະ. ຮອດທ່າເຮືອແລ້ວພີ່ນ້ອງເດີ. ມີລົດສອງແຖວຖ້າຢູ່ເນາະ. ທ່າເຮືອບ້ານນາຕູ້. ຄ່ອນຂ້າງໃຫຍ່ເລີຍເນາະ. ກ່ອນເຂົ້າໄປນ້ຳຍອນເນາະພີ່ນ້ອງ. ດຽວຂົນລົດລົງແລ້ວກໍເດີນທາງຕໍ່ນຳກັນພີ່ນ້ອງເອີຍ, ຕິດຕາມໄປນຳກັນເນາະ. ຮອດລະຕາມລະບົບ. ຂຶ້ນກ່ອນເນາະ ຄົນນະ ລົດຈຶ່ງວ່າກັນ. ຕອນນີ້ກໍຮອດທາງບ້ານນາຕູ້ແລ້ວນະພີ່ນ້ອງ. ດຽວເດີນທາງຕໍ່. ອັນນີ້ແມ່ນຈຸດອອກ ຂຶ້ນລົດ ຂຶ້ນລົດລົງ. ຫຼັງຈາກລົດລົງຮຽບຮ້ອຍແລ້ວ ເຮົາກະອອກເດີນທາງຕໍ່ເນາະ. ເສັ້ນທາງຍັງຍາວໄກຢູ່ພີ່ນ້ອງ. ໄປຕິດຕາມນຳກັນເນາະ. ອາກາດຄ່ອນຂ້າງຮ້ອນນະ. ກະມີການແປງທາງເປັນໄລຍະໄລຍະນະພີ່ນ້ອງ. ຕອນນີ້ຮອດສາມແຍກບ້ານນ້ຳຍອນແລ້ວນະພີ່ນ້ອງ. ຈາກນາຕູ້ມານ້ຳຍອນນີ້ ເສັ້ນທາງນີ້ກໍບໍ່ແມ່ນທຳມະດາເນາະ ໂຫດຮ້າຍພໍສົມຄວນ. ດຽວຊອກຊື້ແນວກິນໜ້ອຍໜຶ່ງກ່ອນພີ່ນ້ອງເອີຍ ເດີນທາງຕໍ່ ເນື່ອງຈາກວ່າເຂົ້າສວຍຍັງບໍ່ໄດ້ກິນເທື່ອເນາະ. ໄປຍ່າງເລາະເບິ່ງມີຫຍັງກິນເດີ. ໂອ້ ມີຂົນສົ່ງອະນຸສິດ ມີໄຊພ້ອມເດ້ນີ້ ຫຼາຍຢ່າງ. ຊອກຊື້ແນວຫຍ້ຳກ່ອນເນາະ. ມີໄຟບໍ່ເຈົ້າ? ມີໄຟຕິ? ຂາຍຈັ່ງໃດນີ້ເຈົ້າ? ອັນນີ້ສາມໄມ້ 10,000 ຕົວນີ້ຫັ້ນໄມ້ 3,000. ນີ້ໄມ້ 3,000 ເນາະ. ແມ່ນ. ຈັກຫ້າໄມ້ກັນພີ່ນ້ອງ ຂົ້ວມີ 10,000 ໃຫ້ເຮົາເດີ. ນີ້ແຫຼະ ສາມແຍກນ້ຳຍອນໃນປັດຈຸບັນເນາະ. ມີອອກ ມີຕູ້ ATM ພ້ອມເດ້ນີ້. ມີຂາຍສາລີເນາະ ຂາຍບັກກ້ວຍ ຂາຍຂົ້ວໝີ່. ຍັງບໍ່ທັນແລງເທື່ອນະພີ່ນ້ອງ, ຄັນແລງກວ່ານີ້ແລ້ວມີເຄື່ອງຂາຍຕື່ມເດ້ນີ້ ແມ່ນບໍ່ເອື້ອຍ? ແລງກວ່ານີ້ມີຄົນຂາຍເຄື່ອງຕື່ມແມ່ນບໍ່? ໜ້າປະມານຊ່ຳນີ້ແຫຼະ. ເພາະເຫັນເຂົາເຈົ້າຂາຍທາງໜ້າມາສຸດກ່ອນນີ້. ແມ່ນ ເຂົາເຈົ້າໄລ່ມາທາງໃນນີ້ແຫຼະ. ອໍ ໜ້າຊິຫຼາຍ. ໂຊ ສ່ວນຫຼາຍໄປຂາຍນຳໝໍ້ນະພີ່ນ້ອງ ເພິ່ນວ່າ. ຄິດວ່າຊິເຢັນ ບໍ່ໄດ້ເຢັນເດີ ມາຊຸດນີ້ຮ້ອນພີ່ນ້ອງເອີຍ ແດດປ່ຽງໆເນາະ ສາມແຍກນ້ຳຍ້ອນກໍໄດ້. ເອົາ ກິນກ່ອນເດີນທາງຕໍ່ພີ່ນ້ອງ ເຮືອອອກຊ້າໄດ໋ມື້ນີ້ ທາງເພ. ຫາກິນປີ້ງນະພີ່ນ້ອງ. ໄດ້ແລ້ວ ສຸກແລ້ວກໍໂອເຄ. ເຮົາຢ້ານຈະວ່າບໍ່ສຸກຊັ້ນດອກ. ບ່ອນຝາກທ້ອງຂອງໃຜຫຼາຍຄົນນະພີ່ນ້ອງ ຕະຫຼາດນ້ຳຍ້ອນ. ນີ້ແມ່ນລົດໄຊສົມບູນນະພີ່ນ້ອງ ຖ້າຮັບຄົນຢູ່ນີ້ນະ ລົດຟຣີ ຂີ່ມາແຕ່ທ່າເຮືອນາຕູ້ຫັ້ນ ເຂົາກໍຊິມາສົ່ງຢູ່ນີ້ ແລ້ວກໍໄປໄຊສົມບູນຕໍ່. ມີເຮືອນພັກເຮືອນຫຍັງຈົບເຈືອຢູ່ນີ້. ສ່ວນຫຼາຍກໍເປັນພີ່ນ້ອງທາງຊົນເຜົ່າມົ້ງເນາະ ເປັນສ່ວນຫຼາຍພີ່ນ້ອງ ເຂດແຂວງໄຊສົມບູນນີ້. ຕະຫຼາດນ້ຳຍ້ອນໃນປັດຈຸບັນເນາະ. ໄປ ເດີນທາງຕໍ່ພີ່ນ້ອງ ເວົ້າຫຼາຍຢາຍຫ່າງ ດຽວມັນນານຮອດ. ແວ່ມາເບິ່ງ ມາຊອກກິນເຂົ້າກິນນ້ຳໜ້ອຍໜຶ່ງ. ນີ້ ປ້າຍບ້ານປ້າຍເມືອງເພິ່ນນະ ບ້ານນ້ຳຍ້ອນ ເມືອງອະນຸວົງ ແຂວງໄຊສົມບູນ ວ່າຊັ້ນ. ໄປ.